ໃຫ້ນ້ອງພິນໄປດຳນາຊ່ອຍ. ຂອບໃຈຫຼາຍໆເດີ ເຂົາຊ່ອຍ. ຈັກມື້ນີ້ ຈັກມື້ນີ້? ບໍ່ ລ້ານຫົກຈັກມື້? ບໍ່ ໃຫ້ໄປມື້ດຽວພໍແລ້ວ. ຢອກນ້ອງພິນພີ່ນ້ອງເອີຍ ແທ້ຈິງກະເປັນເງິນຂອງຜູ້ໃຫຍ່ທີ່ເຫຼືອຈາກຊື້ໄມ້ເຊີລາເດີ. ໂດຍ. ຊື້ໄມ້ເຊີລາຫັ້ນເພິ່ນໃຫ້ ຜູ້ໃຫຍ່ໃຫ້ມາແມ່ນ 12 ລ້ານ ຊື້ໄມ້ເຊີລາ 9 ລ້ານປາຍ. ໂດຍ. ແຕ່ວ່າເຫຼືອກະ 2 ລ້ານປາຍພີ່ນ້ອງເອີຍ ພໍດີໄດ້ເງິນ 12 ລ້ານເນາະ. ໂດຍ. ນັບເບິ່ງຄົບບໍ່? ຕອນທີ່ເຫຼືອ ຂອບບຸນຂອບຄຸນ ເອົາ. ຂອບບຸນຂອບຄຸນພໍ່ບຸນທົ່ງທີ່ຊ່ອຍລູກມາຕະຫຼອດ ກໍຂໍໃຫ້ຢູ່ດີມີແຮງ ອາຍຸໝັ້ນຍືນ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸ. ປາບັກສິດ ປາບັກສິດ. ໂທ້ ປາໂທ້ ໂອ້ຍ ພຽງຫັ້ນບໍ່? ເຮົາຊິເທພື້ນນີ້ເດ້. ໂອ້ຍ ຊິເທພື້ນນີ້ບໍ່? ສະບາຍດີເດີ. ສະບາຍດີເດີ. ຈັກໜ້ອຍກໍເທພື້ນແລ້ວ ບໍ່ແມ່ນຊິກໍ່ນີ້ອີກ ບໍ່ຈັກເນາະ. ແມ່ນ ດິນບລັອກມັນຢູ່. ພີ່ນ້ອງເອີຍ ສະບາຍດີເດີ. ສະບາຍດີ. ໝົດສຸຂູສຸຄົນພີ່ນ້ອງ ຄົບທີມງານພຸ້ນ. ນັ່ງແຕ່ເຊົ້າຮອດຄ່ຳ ພີ່ນ້ອງເອີຍ ບໍ່ມີຫຍັງດອກຄືບໜ້າ. ວ່າເປັນຕາອີ່ຕົນເນາະ ວ່າເປັນຕາອີ່ຕົນ. ຄືວ່າ ເກັບຍັງບໍ່ໄດ້ປ່ອຍບໍ່? ບໍ່ມີສັນຍານເດ້ ບໍ່ມີສັນຍານ ສັນຍານກໍບໍ່ມີ ເກັບໄວ້ລະລາຍ ເກັບເອົາໄປໄວ້ ໄປປ່ອຍຢູ່ເຮືອນວ່າຊັ້ນເລີຍ. ດຽວນີ້ກໍປ່ອຍບໍ່ມີສັນຍານແຮງ. ໂດຍ. ປ່ອຍ 2-3 ຊົ່ວໂມງຍັງບໍ່ແລ້ວ. ໂອເຄພີ່ນ້ອງ ດຽວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊ່າງເພິ່ນ. ສະບາຍດີເດີ ອ້າຍຄົນຫຼໍ່. ອ້າຍນ້ອງພິນ. ໂດຍ. ໂອ້ເນາະ ຄຳເອີຍ. ອ້າວ ຮ້ອງເພງໂລດ ຮ້ອງ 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 ຮ້ອງໃຫ້ໝົດເດ້ ບໍ່ໝົດບໍ່ໃຫ້ເມືອເດ້. ຮ້ອງໃຫ້ມັນສຸດໄດ້ບໍ່ ມັນຕິດລິຂະສິດໄດ້ ຮ້ອງບໍ່ສຸດ ໄດ້ຊິ. ໂຢ ໂອ້ ໄປແລ້ວນາ ໄປແລ້ວນາ ນັ້ນ. ໂອ້ ໃຈເຢັນໆຕິ ສອບຄົມ ໄດ້ເມືອນາ ມື້ນີ້ໄດ້ເມືອຢູ່ດອກ. ສ້ອມແຊມພີ່ນ້ອງເອີຍ ບໍ່ແລ້ວຈັກເທື່ອ. ບ້ານໜອງຈັນທະນາ ມີຫຍັງບໍ່? ເປັນບ້ານ ມັນບ້ານມັນຍາວ. ໂດຍ ບ້ານມັນຍາວເດ້ ມັນໃຫຍ່ມັນຍາວ. ພີ່ນ້ອງເອີຍ. ຍາວໂພດປະຈັກ. 2,099,000 ວ່າຊິປ່ອຍໃນຄລິບແລ້ວເພິ່ນມາອອກໂຊໃນບອກອັນນີ້ເນາະ. ບໍ່ຍຶດໂຕນີ້ບໍ່ຢູ່ ຖ້າບໍ່ຍຶດນີ້ ເນາະ ອີຊີເນາະ ຕ້ອງໄດ້ຍຶດພີ່ນ້ອງເອີຍ. ແມ່ນ. ຕ້ອງໄດ້ຍຶດ ອີສັງເຂີນວ່າ ຍຶດອີຫຍັງນີ້? ຍຶດ ຍຶດມຸມ ຍຶດມຸມ ມຸມສາຄົນລະຢ່າງ ຢ່າງອອກ ຢ່າມັນ ບໍ່ຮູ້ເຂົາມາລັດປຽດເອົານີ້ ມາຕັດ. ໂດຍ ເຮົາໄດ້ຕັດ ຕັດເດືອເຂົາຖິ້ມໄວ້ບໍ່ໄດ້. ເດືອມັນກໍເບິດແລ້ວ ເດືອມັນເນາະ ຄັນບໍ່ຍຶດກໍ ວ່າເດືອຍຶດປະຕູໂຕນີ້. ຕອນນີ້ກໍໄດ້ຕັດອອກເດືອຍຶດປະຕູແລ້ວ ກໍຕ້ອງໄດ້ໃສ່ມຸມ ແຕ່ວ່າຊິເບິດກໍບໍ່ເບິດດອກ ຍັງຫຼາຍຢູ່ ຕັດຍັງຫຼາຍຢູ່. ຍັງຫຼາຍຢູ່ດອກ ໄອ້ຊີເອີຍ ບໍ່ທັນເຄິ່ງຊ້ຳ. ໂອ້ຍ ເບິດແລ້ວ. ຮະ? ແຕ່ວ່າຍັງຢູ່ ໜ້າຈະຍັງຢູ່ເນາະ. ເພື່ອເທບໍ່? ໂອ້ຍ ອັນນີ້ເບົານຸ່ງກໍວ່າໃຫ້ມັນຊ່ຳນີ້ເດ້. ໂອ້ ປານກັນນະ. ກໍຊິໄດ້ເທພື້ນ. ໂອ້ ບາງທີໄດ້ເທພື້ນເນາະ ຕໍ່ໄປ. ເຮົາກໍບໍ່ໃຫ້ເທ ເທນີ້ແລ້ວກໍເທເອົາລົງ. ເທເນາະ ມັນກໍບໍ່ໄດ້ແລ້ວ ເນາະ ຍາວເລີຍ. ຈ້ະ. ເທກໍເພີ່ມເງິນໃຫ້ຊ່າງເລີຍ ເຫັນວ່າກໍໄດ້ເນາະ ບໍ່ສາຍເນາະ. ໂດຍ. ຊິຍາວ ບໍ່ໄດ້ ບໍ່ແມ່ນວ່າຊິເທ ຄັນເທມັນກໍຕ້ອງໄດ້ເສຍຫຼາຍອີກ. ເທ ແປວ່າໂບກບໍ່ໃຫ້ດິນມັນຄຸຫັ້ນນະ ຊິໂບກຄືໂບກອັນນີ້ນີ້ແຫຼະ. ແມ່ນ ບອກຕົວງາມ ຕົວງາມ ເຂົາເຈົ້າເຮັດເທໃຫ້ມັນປິດເລີຍ ແລ້ວກໍແລ້ວ ແຕ່ຄົນແລ້ວກໍແລ້ວໄປ. ແລ້ວບານປະຕູນີ້ຍັງມາແກະໃໝ່ຄືນນະວ່າ ກໍແລ້ວ ແລ້ວໄປ ມັນຜິດຮີດຜິດຄອງເຂົາອີກກໍແລ້ວ ໄອ້ໝົດລະ. ແລ້ວປະເລີຍນະ ບໍ່ໄດ້ເຮັດແລ້ວ ປະເລີຍນະ ເຮັດແນວໃດ ປະເລີຍແຫຼະ. ອັນນີ້ກໍສ້າງສາຍບຸນກັນນັ້ນຍັງມາຊ່ວຍ ຈັກໜ້ອຍນີ້ບໍ່ໄດ້ຂຶ້ນໄດ໋ນີ້. ເຂົາບອກໄດ້ ຄັນສ້າງຜູ້ອື່ນ ຄັນເພິ່ນເຮັດແລ້ວ ມັນແລ້ວ ບໍ່ໄດ້ວົນ. ແລ້ວຄືກັນແຫຼະ. ຄັນຈະເປີດເງິນໃຫ້ ເພິ່ນເຮັດໃຫ້. ຕາມທີ່ເຫັນເດ້. ສ້າງຢູ່ໃສຄືກັນຫັ້ນແຫຼະເວີຍ. ເນາະ ຮຽບຮ້ອຍພີ່ນ້ອງເອີຍ ບ້ານໜອງພິນ ສຳເລັດ. ເອົ້າ ເສົາ ຖ້າແຕ່ເສົາດຽວບໍ່ ເສົານີ້? ກໍຊີນີ້ເສົາກັບເສົາດຽວນີ້ບໍ່? ຄືວ່າຖ້າແຕ່ເສົາດຽວ. ໂທ້ ເລີຍ ເຫຼື້ອມຂະໜາດ. ເບິ່ງ ໃສ່ເບິ່ງມຸມກວ້າງ ໃຫ້ພີ່ນ້ອງເພິ່ນໄດ້ເບິ່ງ ບ້ານໜອງພິນ ພີ່ນ້ອງເອີຍ. ປາດໂທ້ ງາມ ສວຍງາມ ພີ່ນ້ອງເອີຍ. ສວຍງາມ ສວຍງາມ. ສວຍງາມ. ໄປ ດຽວຂຶ້ນໄປເບິ່ງຂ້າງບົນ. ອໍ ໂທ້ ເຫຼື້ອມເປັນເຫຼື້ອມເສົານີ້. ໂອ້ ໂທ້ ພີ່ນ້ອງເອີຍ ສຳເລັດຮຽບຮ້ອຍ ບ້ານໜອງພິນ. ບໍ່ນຶກບໍ່ຝັນ ພີ່ນ້ອງເອີຍ ວ່າຊິມາຮອດຈຸດນີ້. ອໍ ໂທ້ ປະຕູ ບັນໄດ ອາດຕຸມ ສຳເລັດ ພີ່ນ້ອງເອີຍ. ຍັງແຕ່ປະຕູດຽວນີ້ ຍັງບໍ່ທັນຕິດ ພີ່ນ້ອງເອີຍ ເພາະວ່າມັນຕິດຍາກແດ່ ສີເພິ່ນຍັງອັນນັ້ນຢູ່ ພີ່ນ້ອງເອີຍ. ອໍ ໂທ້ ສຳເລັດ ເປີດ ອັດ ປຶບ ເປີດ ອັດ ອໍ ໂທ້ ໂອ້ ຄືລື່ນແທ້ວະ ພີ່ນ້ອງເອີຍ ນະ. ອໍ ຄັກ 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 ບາດນີ້ ໂອ້ ປິດ ແໜ້ນຕຶ້ງ ຄັກຫຼາຍ ຄັກຫຼາຍ ອ້າຍຊ່າງສີເຮົາເຮັດ ປິດ ນະ ໂອ້ ໂທ້ ແໜ້ນ. ໜ້າ ປິດປຶບ ປິດປຶບ ພີ່ນ້ອງເອີຍ. ໂອ້ ສີຍັງບໍ່ທັນແຫ້ງປານໃດ ພີ່ນ້ອງເອີຍ ຍັງທາໃໝ່ໆຢູ່ ຖືວ່າຍັງທາໃໝ່ໆ ຍັງບໍ່ທັນແຫ້ງ. ຮຽບຮ້ອຍ ພີ່ນ້ອງເອີຍ. ໂອ້ ຄືວ່າຂັດລັອກເລີຍ ໂໝດລັອກບັດນີ້ ສະໄຕລັອກບໍ່? ບໍ່ວ່າຕິ. ບໍ່ອີຊີ ລັອກຕະປູເອົາບໍ່ນີ້? ຍັງທັນຊິຫວາ? ໂທ້ ພີ່ນ້ອງເອີຍ ຄັກໆໆ ເລັດ ໃຫ້ນ້ອງບຸດສະບາຈັບກ້ອງກ່ອນ ພີ່ນ້ອງເອີຍ. ເອົາ ສະບາຍດີເດີ. ສະບາຍດີຂະນ້ອຍ. ຫຶ? ສະບາຍດີອີຫຍັງ? ໂທ້ ຮຽບຮ້ອຍພີ່ນ້ອງເອີຍ ບ້ານນ້ອງພິນສຳເລັດ. ໄປ ດຽວລົງໄປຫານ້ອງພິນກ່ອນ ນ້ອງພິນເຮັດຫຍັງ? ນ້ອງພິນເຮັດຫຍັງເນາະ? ໂອ້ ສີເຫຼືອມອີ່ຫຼີເນາະ. ໂອ້ ລະວັງຕົກເດີ ລະວັງຕົກໄດ໋ ລະວັງຕົກໄດ໋. ຂຶ້ນລົງ ຂຶ້ນລົງ ພໍດີແລ້ວ ຕົກພໍດີອີກແລ້ວ. ຄັກບໍ່? ສຸດຍອດບໍ່? ໂອ້ໂທ້ ຂັດຢ່າງດີເນາະ. ປາໂທ້ ອ້າຍນ້ອງພິນພີ່ນ້ອງເອີຍ ຂັດເຫຼືອມເປັນເຫຼືອມ. ນີ້ FC ເພິ່ນຖາມນ້ອງພິນຢູ່ໃນເຮືອນຈັກຄົນ? ຈັກຄົນຢູ່ໃນເຮືອນນີ້ອ້າຍ? ແມ່ນ ຮະ? ລືມຄືກັນ. ລືມແລ້ວ? ຂ້ອຍບໍ່ເຄີຍຢູ່ບ້ານປານໃດ. ໂອ້ ບໍ່ຄ່ອຍຢູ່ບ້ານ. ອ້າຍລະຄຸມແຕ່ໄປເຮັດ ໄປຮັບຈ້າງ. ຮັບຈ້າງເຮັດວຽກ. ໂອ້ ແມ່ນນັ້ນເນາະ ບໍ່ຄ່ອຍໄດ້ຢູ່ເຮືອນພີ່ນ້ອງເອີຍ. ໂທ້ ໄປ ດຽວໄປຫານ້ອງພິນກ່ອນ. ໃສເດ້ນ້ອງພິນເດ້? ໄປພີ່ນ້ອງ ນ້ອງພິນວ່າ ໜຶ້ງເຂົ້າບໍ່? ໂອ້ ຢູ່ນີ້ໜຶ້ງບໍ່ໄດ້ເນາະ ຄັບເບິດເນາະ. ມາໜຶ້ງຢູ່ພີ້ບໍ່? ໂອ້ ນ້ອງພິນ ນ້ອງພິນ ທຳອະໄລຢູ່ນ້ອງພິນ? ໂອ້ ມານັ່ງ ມານັ່ງເຊົາຢູ່ນີ້ ອຸກອັ່ງ ບ້ານແລ້ວກໍອຸກໃຈອີກເດ້. ຊິໃຫ້ຜູ້ດຽວບໍ່ຈັກ. ສະບາຍດີເດີນ້ອງພິນ. ເຮັດຫຍັງ? ໜຶ້ງເຂົ້າ. ຄືວ່າໜຶ້ງເຂົ້າ ຄືວ່າເຊົາໄປນຳເລີຍຢູ່. ຮະ? ໂອ້ ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳ ຫຼາຍຢູ່ບໍ່ໜຶ້ງ? ວ່າຊິກິນເຂົ້ານຳ. ກໍພໍ ກໍຫຼາຍຢູ່. FC ວ່າບ່າວຊາຍບໍ່ໄດ້ຊື້ເຂົ້າໃຫ້ນ້ອງພິນ ນ້ອງພິນກໍເຂົ້າໜຶ້ງ. ເວົ້າຫຍອກນ້ອງພິນຊື່ໆ ພີ່ນ້ອງເອີຍ. ດົນແລ້ວບໍ່ໜຶ້ງ? ຫາກະໜຶ້ງໃໝ່ໆ. ປາໂທ້ ຮ້ອນເດ້ພີ່ນ້ອງເອີຍ. ເປັນບໍ່ນັ່ງ ນັ່ງກ່ອນ. ນີ້ອອກມານອກກໍໄດ້ ມັນຮ້ອນ. ລາວມາຢູ່ນອກ ຈັກໜ່ອຍຈຶ່ງມາເບິ່ງໄຟ ພີ່ນ້ອງເອີຍ. ມີແນວຊິບອກນ້ອງພິນ ເພາະວ່າຂຶ້ນບ້ານແລ້ວເດ້ ມີແນວຊິບອກ. ບ້ານແລ້ວ ມີເງິນຂຶ້ນບັດນີ້. ຈັ່ງໃດ ບໍ່ມີເງິນຂຶ້ນບໍ? ໂດຍ. ບໍ່ມີເງິນຂຶ້ນ. ເຮືອນແລ້ວ ແລ້ວກໍບໍ່ມີເງິນຂຶ້ນເນາະ ບັດນີ້ເນາະ. ອຸກໃຈ ຈັກຊິເຮັດແນວໃດ ໄປຫາຢູ່ໃສເດ້ເນາະ ຈັ່ງຊິໄດ້. ໄປບໍ່ ດຳນາບ່າວຊາຍ? ໄປ. ວັນໜຶ່ງ 2 ລ້ານປາຍແລ້ວນະ ມື້ດຽວ. ນ້ອງບຸດສະບາກໍຢາກໄປແລ້ວ ວັນໜຶ່ງ 2 ລ້ານ. ໂອ້ ກໍ ວ່າຢາກໄປ ເມົາໝົດແລ້ວແຫຼະ. ໂດຍ ເມົາເຮັດຄົນດຽວຈັກເດືອນ. ຕາມທີ່ເຂົາຈ້າງ ວັນເທົ່າໃດເຂົາຈ້າງເທົ່ານີ້? ວັນ 140,000. ໂອ້ ວັນ 140,000 ໄປຮັບຈ້າງແລ້ວ ເພື່ອຊິໄດ້ຂຶ້ນເຮືອນ. ໄປຮັບຈ້າງບ່າວຊາຍກ່ອນ ຂັ້ນຕອນແລກ ຈຶ່ງມັນຊິໄດ້ ຈຶ່ງມັນຊິໄດ້ໄວ້ ມັນຊອງບໍ່? ບໍ່ເຫຼືອມບໍ່? ຈຶ່ງຊິໄດ້ໄວ ຈຶ່ງຊິໄດ້ຂຶ້ນບ້ານໄວ ເພາະວ່າລາຄາມັນແພງເດ້ພີ່ນ້ອງ. ອຸກໃຈບໍ່? ບໍ່ມີເງິນຂຶ້ນ. ໂດຍ. ບໍ່ມີເງິນກໍມີແຕ່ບ້ານກໍແລ້ວແລ້ວເດ້ບັດນີ້. ທາງຜູ້ໃຫຍ່ເພິ່ນກໍເຮັດບ້ານແລ້ວສຳເລັດ ຕໍ່ໄປກໍນ້ອງພິນຫາເງິນຂຶ້ນບ້ານເອງ. ໂດຍ. ຫາຮັບຈ້າງຮັບບາຍຫັ້ນແຫຼະ ເຮັດໄດ້. ມັນບໍ່ມີເດ້. ໂດຍ ແຕ່ວ່າເພື່ອຊິສ້າງແລ້ວນີ້ກໍຍັງ ອັນນັ້ນເນາະ ຍັງບືນເນາະ. ໂດຍ ຍັງຍາກເດ້ພີ່ນ້ອງເອີຍ ເພື່ອຊິໄດ້ນີ້ກໍຍາກນ້ອງພິນ. ມີແຕ່ນ້ອງຈັນທະນາໄວແດ່ ນ້ອງຈັນທະນາ. ນ້ອງພິນນີ້ ຕອນທີ່ຖ່າຍທຳອິດຄິດວ່າຊິບໍ່ໄດ້ຕັ້ງຂຶ້ນແນວນີ້ຊ້ຳເນາະ. ໂດຍ. ບໍ່ໄດ້ມຸງຊ້ຳນະ ຄິດໃນໃຈແມ່ນບໍ່ໄດ້ມຸງໄດ້ຫຍັງເລີຍ. ຕອນນີ້ກໍມາຮອດຈຸດນີ້ ກໍດີໃຈນຳນ້ອງ ໂດຍ. ຈົນຮອດຈຸດນີ້ພີ່ນ້ອງເອີຍ. ປົກກະຕິກະຄິດຈົນຊິບໍ່ໄດ້ແຫຼະພີ່ນ້ອງເອີຍ ເຫັນນ້ອງເພິ່ນເຊົາ ໂອ້ ທາງທີມງານເຮົາກໍຈົນອັບເດດໃຫ້ຜູ້ໃຫຍ່ເພິ່ນໄດ້ເບິ່ງໄດ້ຊົມຈົນໄດ້ພີ່ນ້ອງເອີຍ. ກໍດີໃຈນຳນ້ອງເພິ່ນ ນ້ອງເພິ່ນໄດ້ ເຮົາກໍດີໃຈນຳພີ່ນ້ອງເອີຍ. ແຕ່ຕອນນີ້ໄດ້ແລ້ວ ບໍ່ມີເງິນຂຶ້ນ ບາດນີ້ທີມງານເຮົາກະແລ້ວບ້ານແລ້ວ ບໍ່ໄດ້ອັບເດດແລ້ວ ມີແຕ່ນ້ອງໄປຮັບຈ້າງບາດນີ້. ໂດຍ. ຮັບຈ້າງດຳນານະ ຊ່ວງນີ້ກໍດຳນາເນາະ. ແມ່ນ. ໄປຫາດຳນາດຳໄຮ່ ໄປບໍ່ດຳນາບ່າວຊາຍ? ໄປ. ນີ້ນາບ່າວມິກນຳແດ່ນະ ມີບ່າວມິກກັບບ່າວຊາຍເຮັດນາຢູ່ນີ້. ໂອ້ ເມືອງໃດ? ດຽວບັດດຳຊິບອກ ໄປຊ່ວຍ ໄປຊ່ວຍ ໄປຊ່ວຍດຳ ບໍ່ຫຼາຍດອກ ມື້ໜຶ່ງ ພີ່ນ້ອງເອີຍ. ໂດຍ. ບໍ່ເປັນຫຍັງດອກ ມື້ໜຶ່ງ. ໂດຍ. ໄປໄດ້ບໍ່? ໄດ້. ມື້ໜຶ່ງໄປດຳ ພີ່ນ້ອງເອີຍ. ຈັກແລ້ວຫຼືບໍ່ກໍບໍ່ຮູ້ແຫຼະ ພີ່ນ້ອງເອີຍ ແຕ່ວ່າກວ້າງເຕີບເດ້. ຖ້າໄປດຳນະ ບ່າວຊາຍຊິໃຫ້ລ່ວງໜ້າກ່ອນເລີຍ. ຖ້າວ່າໄປບໍ່? ໄປ. ໄປກໍນະ ຊິໃຫ້ລ່ວງໜ້າເລີຍ ພີ່ນ້ອງເອີຍ ຈອງໂຕະໄວ້. ພໍບໍ່ສ່ຳຂຶ້ນເຮືອນ? ຈັກພໍຫຼືບໍ່ ພີ່ນ້ອງເອີຍ. ອີກ 2.4 ລ້ານພໍ. ອໍ ປີນີ້ກະຈ້າງນ້ອງພິນ ພີ່ນ້ອງເອີຍ ໄປດຳນາ ຫຍອກນ້ອງເພິ່ນ. ເອົ້າ ໃຫ້ນ້ອງພິນໄປດຳນາຊ່ອຍ. ຂອບໃຈຫຼາຍໆເດີ ຂອບໃຈ. ຈັກມື້ນີ້ ຈັກມື້ນີ້? ບໍ່ 2.6 ລ້ານຈັກມື້? ບໍ່ ໃຫ້ໄປມື້ດຽວພໍແລ້ວ. ຫຍອກນ້ອງພິນ ພີ່ນ້ອງເອີຍ. ແທ້ຈິງກະເປັນເງິນຂອງຜູ້ໃຫຍ່ທີ່ເຫຼືອຈາກຊື້ໄມ້ເຊີລາເດີ. ໂດຍ. ຊື້ໄມ້ເຊີລາຫັ້ນເພິ່ນໃຫ້ ຜູ້ໃຫຍ່ໃຫ້ມາແມ່ນ 12 ລ້ານ ຊື້ໄມ້ເຊີລາ 9 ລ້ານປາຍ. ໂດຍ. ແຕ່ວ່າເຫຼືອກະ 2 ລ້ານປາຍ ພີ່ນ້ອງເອີຍ. ຄືນີ້ໄດ້ເງິນ 12 ລ້ານເນາະ. ໂດຍ. ນັບເບິ່ງຄົບບໍ່ ຕອນທີ່ເຫຼືອ? ຈັ່ງວ່າບໍ່ຄົບ ກໍບໍ່ໄດ້ໃຊ້ເງິນນ້ອງເພິ່ນ ພີ່ນ້ອງເອີຍ ເພາະວ່າກໍບໍ່ ມີແຕ່ເກັບໄວ້. ໂດຍ ມີແຕ່ເກັບໄວ້ຊື່ໆ ເພາະວ່າແນວເຮົາກໍດົນໆເທື່ອມາ ບໍ່ຮູ້ຫຍັງຂາດ ກໍມີແຕ່ທາງອ້າຍບ່າວເມກເພິ່ນຊື້ ອັນບັນດອກບັນໄດອີ່ຫຍັງ ພີ່ນ້ອງເອີຍ. ແຕ່ວ່າຕອນນີ້ກໍມັນບໍ່ມີຫຍັງແລ້ວເດ້ ພີ່ນ້ອງ ບ້ານມັນກໍແລ້ວແລ້ວ ກໍເລີຍທາງບ່າວຊາຍກໍຖາມທາງຜູ້ໃຫຍ່ເພິ່ນວ່າ ໃຫ້ມອບໃຫ້ນ້ອງພິນ ເພິ່ນຊື້ແນວຢູ່ແນວກິນຂຶ້ນເຮືອນເລີຍ ເພິ່ນ ທາງຜູ້ໃຫຍ່ເພິ່ນກໍວ່າ ໂດຍ ພໍດີກໍໃຫ້ນ້ອງເລີຍ. ຊື້ແນວແປງຮີດແປງ ໂດຍ ສຸດແຕ່ນ້ອງ ຈຳນວນ 2 ລ້ານເນາະ 2 ລ້ານປາຍ 2.6 ລ້ານກວ່າ ໃຫ້ນ້ອງເພິ່ນ. ແຕ່ວ່າເວົ້າໄປດຳນານີ້ກະ ຄັນນ້ອງເພິ່ນໄປອີ່ຫຼີກະ ໃຫ້ບ່າວມິກມາຮັບ ສ່ຳນີ້ພໍບໍ່? ຮະ? ໂດຍ. ເຄິ່ງໜຶ່ງໄດ້ເນາະ ຊັ້ນເນາະ. ໂດຍ. ເຄິ່ງໜຶ່ງໄດ້ ພີ່ນ້ອງເອີຍ. ແຕ່ວ່າ ໂດຍ ປະມານ 4-5 ລ້ານເນາະ. ໂດຍ. ເອົາຈັກໜ້ອຍ ຖືວ່ານ້ອຍສຸດແຫຼະ ພີ່ນ້ອງ. 4-5 ລ້ານນີ້ແມ່ນນ້ອຍສຸດ. ໂດຍ ນ້ອຍສຸດ. ຖ້າໃຫຍ່ນີ້ແມ່ນ 10 ປາຍຂຶ້ນໄປ. ຖ້າໃຫຍ່ກໍ 10 ປາຍ ນ້ອຍສຸດແມ່ນ 5 ລ້ານລົງມາເນາະ. ໂດຍ. ໃນການຂຶ້ນບ້ານນີ້ ນ້ອງພິນນີ້ຈັດນ້ອຍສຸດແຫຼະ ພີ່ນ້ອງ ພີ່ນຸ່ງກໍໜ້າຈະບອກບໍ່ຫຼາຍ ບອກແຕ່ສັນຈຳເນາະ. ໂດຍ. ຫຼືວ່າບອກສັນຈຳ ແລ້ວກໍບອກທີມງານ ຜູ້ອັບເດດ ເພາະວ່າໃຫ້ເພິ່ນເສຍໃຈເນາະ. ໂດຍ. ໄດ້ໃຜໝໍ້ເຂົ້າໝໍ້ແລ້ວໄປຈັກ ຍັງບໍ່? ຍັງ. ໝໍ້ ມີແຕ່ແນວນັ້ນເດີ. ໂດຍ. ເພາະວ່າເງິນນີ້ກໍເປັນເງິນຂອງຜູ້ໃຫຍ່ພໍ່ບຸນທົງຫັ້ນແຫຼະ. ໂດຍ. ເພິ່ນຝາກທຳອິດຫັ້ນຊື້ສັງກະສີ ແຕ່ວ່າສັງກະສີອ້າຍເພິ່ນຊື້ແລ້ວເດ້ ກໍເລີຍຊື້ໄມ້ເຊີລາ. ແຕ່ວ່າສາຍກໍຖາມທາງຜູ້ໃຫຍ່ເພິ່ນເລື້ອຍໆຢູ່ດອກ ເພາະວ່າແນວເພິ່ນກໍ ນີ້ກໍມັນແລ້ວບ້ານ ກໍເລີຍວ່າຖາມຜູ້ໃຫຍ່ເພິ່ນ ມັນເຫຼືອ ບໍ່ສາຍກໍບໍ່ເປັນ ຊິໃຫ້ນ້ອງປຶບກໍຢ້ານຜູ້ໃຫຍ່ເພິ່ນຢາກຊື້ຫັ້ນເດ້. ໂດຍ. ແຕ່ນີ້ບໍ່ສາຍຖາມຜູ້ໃຫຍ່ແລ້ວ ເພິ່ນວ່າມອບໃຫ້ນ້ອງເລີຍ ຈຳນວນເງິນເທົ່ານີ້ ບໍ່ສາຍກໍເລີຍມອບໃຫ້ນ້ອງ. ມີແຕ່ໃຫ້ນ້ອງຂອບອົກຂອບໃຈທາງພໍ່ບຸນທົງ ເພິ່ນຊ່ວຍນຳ ແລ້ວກະຊື້ໄມ້ເຊີລາ ແລ້ວກະເງິນສົດເນາະ. ໂດຍ. ໂດຍ ໃຫ້ເງິນ ໃຫ້ ຈຳນວນແລ້ວ ເງິນນີ້ເປັນເງິນໃຫ້ນ້ອງຂຶ້ນບ້ານໃໝ່ເລີຍຊະ. ໂດຍ. ໃຫ້ຄ້ຳໃຫ້ຄູນ ໃຫ້ບຸນນີ້ໄປຮອດເຖິງ ໃນການສ້າງບ້ານ ພີ່ນ້ອງເອີຍ. ໂອເຄ ມີແຕ່ໃຫ້ນ້ອງພິນຂອບອົກຂອບໃຈທາງຜູ້ໃຫຍ່ພໍ່ບຸນທົງ ທີ່ຊ່ວຍເຫຼືອນ້ອງພິນ. ໂດຍ. ເອົາ. ຂອບບຸນຂອບຄຸນພໍ່ບຸນຊົງທີ່ຊ່ອຍເຫຼືອ ພໍ່ບຸນທົງ. ເອົາໃໝ່. ເອົາເລີຍກໍໄດ້ ຂອບບຸນຂອບຄຸນ ເອົາ. ຂອບບຸນຂອບຄຸນພໍ່ບຸນທົງທີ່ຊ່ອຍລູກມາຕະຫຼອດ ກໍຂໍໃຫ້ຢູ່ດີມີແຮງ ອາຍຸໝັ້ນຍືນ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸ ພີ່ນ້ອງ. ໂອເຄ ມີແຕ່ກະກຽມ ມື້ໃດຂຶ້ນຮູ້ບໍ່? ບໍ່. ແຕ່ວ່າຍັງບໍ່ທັນມີພ້ອມເນາະ. ໂດຍ. ກຳລັງແລ້ວມື້ນີ້ພີ່ນ້ອງເອີຍ ຖ້າມື້ໃດຂຶ້ນຊິແຈ້ງ FC ອີກທີ ຖ້າມີພຽງພໍເນາະ. ໂດຍ. ແຕ່ວ່າຕອນນີ້ກໍໄດ້ເງິນຂຶ້ນບ້ານໄປແລ້ວ 2 ລ້ານ 6 ພີ່ນ້ອງເອີຍ. ເງິນນ້ອງພິນຂຶ້ນບ້ານມີແລ້ວຕອນນີ້ 2 ລ້ານ 6 ແຕ່ວ່ານ້ອງວ່າຍັງບໍ່ທັນພໍ ກໍຍັງລໍຖ້າເບິ່ງ ຖ້າວ່າ ຖ້າບໍ່ມີແທ້ໆ ກໍຊ່ຳນີ້ກໍຂຶ້ນເລີຍເນາະ. ໂດຍ. ກໍລໍເບິ່ງແນວກຳລັງ ຫາແຕ່ໝູຕົວໜຶ່ງພໍເນາະ. ໂດຍ. ໂດຍ. ຖືວ່າໄດ້ແລ້ວ ຄັນວ່າໝູຊ່ຳຂຶ້ນຊະ ຊ່ຳພໍໄດ້ຂຶ້ນເນາະ. ໂດຍ. ໂດຍ. ເອົ້າ ໄປເບິ່ງໃຜໝໍ້ເຂົ້າ. ຂອບໃຈ ຄືກັນເດີ. ໂດຍ. ໂດຍ. ເອົາ ພີ່ນ້ອງເອີຍ ມອບໃຫ້ນ້ອງພິນສຳເລັດ ເງິນທີ່ວ່າຜູ້ໃຫຍ່ຝາກມາກໍບໍ່ຊ້າເລີຍ ເງິນສົມທົບທີ່ວ່າສ້າງບ້ານນ້ອງພິນ ແຕ່ວ່າມັນເຫຼືອ ພີ່ນ້ອງເອີຍ ໄດ້ຊື້ແຕ່ໄມ້ເຊີລາອັນດຽວ ກໍເລີຍບໍ່ໃຊ້ ຖາມທາງຜູ້ໃຫຍ່ ເພາະວ່າມັນກໍບໍ່ມີຫຍັງຂາດແລ້ວ ທີ່ວ່າຊິຊື້ໃນບ້ານຫັ້ນນະພີ່ນ້ອງ ກໍເລີຍຜູ້ໃຫຍ່ເພິ່ນວ່າໃຫ້ມອບໃຫ້ນ້ອງພິນຈຳນວນໝົດນີ້ເລີຍ ໃຫ້ນ້ອງເພິ່ນຊື້ຂອງຂຶ້ນເຮືອນ ແລ້ວກໍເອີ້ນພີ່ນ້ອງຫຍັງ ແຕ່ວ່າພໍບໍ່ພໍກໍບໍ່ຮູ້ພີ່ນ້ອງເອີຍ ມີແນວມີສ່ຳນີ້ ກໍເລີຍໃຫ້ມອບໃຫ້ນ້ອງເພິ່ນ ມັນເຫຼືອຈາກຊື້ໄມ້ເຊີລາພີ່ນ້ອງເອີຍ. ຈະປະມານນີ້ພີ່ນ້ອງເອີຍ ຄລິບນີ້ກໍ ບໍ່ບ້ານນ້ອງເພິ່ນກໍສຳເລັດແລ້ວ ມີແຕ່ລໍມື້ຂຶ້ນ ງົບກະຂຶ້ນບ້ານກໍມີແຕ່ 2 ລ້ານ 6 ຕອນນີ້ມີຢູ່ນຳນ້ອງພິນເລີຍພີ່ນ້ອງເອີຍ ເພາະວ່າເງິນນີ້ບ່າວຊາຍມອບໃຫ້ນ້ອງພິນຂຶ້ນບ້ານເລີຍ ສຸດແຕ່ນ້ອງເພິ່ນຈະໃຊ້ນຳບ່າວຊາຍນີ້ໝົດເປັນທີ່ຮຽບຮ້ອຍພີ່ນ້ອງເອີຍ ໃນງົບບ້ານນ້ອງພິນ. ໂອເຄ ພີ່ນ້ອງເອີຍ ຄລິບນີ້ບ່າວຊາຍກະຊິຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບໜ້າ ກໍຂໍໃຫ້ພອນໃຫ້ຜູ້ໃຫຍ່ໃຈບຸນ ທັງພໍ່ບຸນທົງ ແລະກະ FC ເບິດສູ່ຜູ້ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍຂໍໃຫ້ຢູ່ດີມີແຮງພີ່ນ້ອງ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊກ ໂທດກໍຢ່າມາບຽດບຽນ ສະດຽກກັງໃດກໍຢ່າມາໃກ້ ພ້ອມຄອບພ້ອມຄົວ ໄປໃສມາໃສກໍໃຫ້ຮອດຈອດເຖິງ ໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເອົ້າ ພີ່ນ້ອງ ພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ຢູ່ດີມີແຮງ ໝົດສູ່ຜູ້ສູ່ຄົນພີ່ນ້ອງ ໄປ ບາຍບາຍພີ່ນ້ອງ.